ອັບເດດດາວເຮືອງສະຫວັນນະເຂດມື້ນີ້ເດີ ສວຍໆ ງາມໆ ສັງເກດບໍ່ ດອກເຂົາບໍ່ ໂອ້ຍ ຈະແມ່ນຄັກ ດອກແໜ້ນໆ ດອກແໜ້ນໆ ເດີ ດອກໃຫຍ່ ດອກກາງ ດອກນ້ອຍນີ້ບໍ່ມີ ໂອ້ ກຳລັງຂຶ້ນ ຄວາມມັນງາມ ປາດ ສຸດຍອດເດີແບບນີ້ ຖືກກັບແສງແດດຕອນເຊົ້າ ເຫຼືອງ ສົ້ມອາລຳ ສົ້ມອຳລຳ ເບິ່ງກວ່າພຸ້ນ ເບິ່ງກວ່າພຸ້ນ ປາດ ປາດ ບ່ອນນີ້ແຮງກະເຕັກ ບ່ອນນີ້ພິລຶກໂພດ ປາດ ດາວເຮືອງສະຫວັນນະເຂດ ໃຜຢາກໄດ້ຕິດຕໍ່ມາເດີ ໃນເບີວອດແອັບນີ້ເດີ ຊິບອກລາຄາພ້ອມ ໂອ້ ນີ້ ໂອ້ ປາດ ງາມເລີຍ ມັນບໍ່ໄດ້ເກັບ ມັນບໍ່ມີຜູ້ເກັບ ບໍ່ມີຜູ້ເກັບ ອັນນີ້ກໍຂີ້ຄ້ານເກັບ ກໍເລີຍປະມັນໄວ້ແບບນີ້ລະ ປາດ ໂອ້ ມັນຂຶ້ນບາດນີ້ ຈັກຊິວ່າຈັ່ງໃດ ປູກໄດ້ຫຼາຍເດ້ນີ້ ປູກໜ້ອຍດຽວນີ້ນະ ປູກໄດ້ຫຼາຍ ປູກໜ້ອຍດຽວນີ້ ປູກ 1000 ຕົ້ນ ເບິ່ງ ປູກ 1000 ຕົ້ນ ຄັນເກັບໝົດນີ້ກໍຊິໄດ້ຢູ່ປະມານ 50 ໂລ ເພາະວ່າເຮັດຜູ້ດຽວເນາະ ເບິ່ງ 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 ພຸ້ນ ຊິໃຫ້ເບິ່ງ ພຸ້ນ ພຸ້ນ ເຫັນບໍ່ ປາດ ເທີມັນຂຶ້ນກະດອກກະເດຍອີ່ຫຼີພຸ້ນເດີ ບໍ່ແມ່ນຖ່າຍເອົາແຕ່ໂຕບ່ອນມັນງາມນີ້ ເບິ່ງ ເບິ່ງໃຫ້ຈົນສຸດແຖວເດີ ໃສ່ເບິ່ງຈົນສຸດແຖວພຸ້ນ ພຸ້ນ ພຸ້ນ ເຫັນບໍ່ ປາດ ພິລຶກອີ່ຫຼີພຸ້ນ ໄກເຕີບ ງາມເລີຍ ບານຮຸ່ງເລີຍ ດອກແໜ້ນໆ ເລີຍເດ້ນີ້ ດອກໃຫຍ່ໆ ກາງ ດອກກາງກັບດອກໃຫຍ່ ສ່ວນຫຼາຍກໍມີດອກໃຫຍ່ ດອກໃຫຍ່ນີ້ 80 ເປີເຊັນ ແຕ່ຫາກກະດອກກາງ ພິລຶກ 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 ພຸ້ນ ອາໂທ້ ອັບເດດ ບໍ່ໄດ້ຍ່າງເລາະເບິ່ງມື້ວານນີ້ກໍໄດ້ ມາຍ່າງເບິ່ງຕອນເຊົ້າ ຕອນນີ້ເຮົາກໍ 9 ໂມງ 9 ໂມງເຊົ້າ ພິລຶກເລີຍ ງາມ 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 ບໍ່ມີບົ້ງ ບໍ່ມີຫຍັງນີ້ ຕອນນີ້ ບໍ່ໄດ້ສີດຢົມສີດຢາດອກ ປູກຕາມທຳມະຊາດ ເພາະມັນເປັນປ່າເນາະ ມັນເປັນປ່າແບບນີ້ນະ ມັນເປັນປ່າແບບນີ້ ປູກໃສ່ໃນປ່າ ຕັດຕົ້ນໄມ້ເອົາ ແລ້ວກໍປູກເລີຍນີ້ນະ ວ່າຊິຢ້ານມັນເນົ່າມັນເປື່ອຍນີ້ ບໍ່ມີທາງ ຂ້ອຍບູຊາຫັ້ນກະດົນເຕີບເນາະ ຕັ້ງແຕ່ເດືອນ 3 ອອກໃໝ່ 3 ຄ່ຳ ຊິໃຫ້ໄປເບິ່ງເດີ ເດືອນ 3 ອອກໃໝ່ 3 ຄ່ຳ ວ່າດອກໄມ້ເຮົາຕັດນີ້ແມ່ນຈັກມື້ເດີ ຊິຢຸດໄວ້ຈັກໜ່ອຍກ່ອນ. ນີ້ດອກໄມ້ທີ່ວ່າຂ້ອຍຕັດປະໄວ້ກ່ອນເດືອນ 3 ອອກໃໝ່ 3 ຄ່ຳຫັ້ນ ປະມານ 4-5 ມື້ເນາະ ເພາະວ່າຕັດແລ້ວແລ້ວລືມ ລືມແລ້ວເອົາໄວ້ແຊ່ໄວ້ໃນຕູ້ເຢັນ ແລ້ວເອົາມາບູຊາເດືອນ 3 ອອກໃໝ່ 3 ຄ່ຳ ມື້ນີ້ກໍ 8 ຄ່ຳແລ້ວ 7 ມື້ ເບິ່ງກ່ອນ 7 ມື້ນະ ຫ່ຽວກໍໜ້ອຍດຽວໜຶ່ງ 7 ມື້ນະ ເບິ່ງ ເບິ່ງ ຫັ້ນ ຫັ້ນ ຈັ່ງວ່າ ໂອ້ ຄັກອີ່ຫຼີ ຮະ ເບິ່ງ ມັນກະຫ່ຽວຢູ່ ແຕ່ຫ່ຽວໜ້ອຍດຽວຫັ້ນນະ ບໍ່ແມ່ນເອົາໄວ້ກຸ້ມຮອດ 10 ມື້ພຸ້ນບໍນີ້ນະ ໂອ້ ສີມັນ ສັງເກດ ສັງເກດສີມັນ ໂຕຫ່ຽວກໍມີນີ້ ນີ້ຫ່ຽວກໍບໍ່ຫຼາຍນີ້ ໜ້ອຍດຽວ ດອກອ່ອນມັນນີ້ ດອກໂຕມັນເຕັມມັນນະ ເຫັນບໍ່? ເດືອນ 3 ອອກໃໝ່ 3 ຄ່ຳ ຂ້ອຍບູຊານີ້ ດຽວນີ້ກໍ 8 ຄ່ຳແລ້ວ ແຕ່ເອົາໄວ້ກ່ອນຫັ້ນກໍປະມານ 4-5 ມື້ນີ້ ເກືອບ 10 ມື້ນີ້ນະ ເຫັນບໍ່? ມັນໄດ້ເລື່ອງນະ ປູກນີ້ນະ ຢ່າໄປຄິດວ່າມັນຊິຫ່ຽວໄປຫຍັງຫັ້ນ ບໍ່ມີທາງຊິຫ່ຽວ ຫ່ຽວຢູ່ ແຕ່ສີມັນກໍບໍ່ໄດ້ຕົກ ໃນເລື່ອງຫ່ຽວນີ້ ຫ່ຽວ ຫ່ຽວໜ້ອຍດຽວໜຶ່ງ ສີມັນບໍ່ໄດ້ຕົກ ເຈັດ ແປດ ເກົ້ານະ ຂ້ອຍປູກ ເພາະວ່າຂ້ອຍບໍ່ໄດ້ໃສ່ສີດຢົມສີດຢາ ບໍ່ໄດ້ສີດຢາຂ້າແມງໄມ້ ຂ້ອຍປູກຕາມທຳມະຊາດຫັ້ນນະ ມັນລົດ ມີຄຸນນະພາບ ເວົ້າງ່າຍໆ ກໍມັນມີຄຸນນະພາບ ກໍບໍ່ໄດ້ຍ້ອງຕົວເອງດອກເນາະ ປູກຕາມທຳມະຊາດ ມັນບໍ່ໄດ້ຫ່ຽວງ່າຍໆ ໂອເຄ ຜູ້ໃດຢາກໄດ້ກໍທັກມາເດີ. ດອກນ້ອຍເດີ ໂຕນີ້ເດີ ເຈັດ ແປດ ເກົ້າ ຄວາມງາມ ພິລຶກ ໂອ້ ງາມແຮງ ພຸ້ນ ເຫັນບໍ່? ປາດ. ກະດອກກະເດຍອີ່ຫຼີພຸ້ນເດີ ບໍ່ແມ່ນຖ່າຍເອົາແຕ່ໂຕບ່ອນມັນງາມນີ້ ເບິ່ງ ເບິ່ງໃຫ້ຈົນສຸດແຖວເດີ ໃສ່ເບິ່ງຈົນສຸດແຖວພຸ້ນ ພຸ້ນ ພຸ້ນ ເຫັນບໍ່? ປາດ ພິລຶກເລີຍພຸ້ນ ໄກເຕີບ ງາມເລີຍ ບານຮຸ່ງເລີຍ ດອກແໜ້ນໆເລີຍເດ້ນີ້ ດອກໃຫຍ່ໆ ກາງ ດອກກາງກັບດອກໃຫຍ່ ສ່ວນຫຼາຍກໍມີດອກໃຫຍ່ ດອກໃຫຍ່ນີ້80% ແຕ່ຫາກກະດອກກາງ ພິລຶກ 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 ພຸ້ນ ອ້າໂທ້ ອັບເດດ ບໍ່ໄດ້ຍ່າງເລາະເບິ່ງມື້ວານນີ້ກໍໄດ້ ມາຍ່າງເບິ່ງຕອນເຊົ້າ ຕອນນີ້ເຮົາກໍ9 ໂມງ 9 ໂມງເຊົ້າ ພິລຶກເລີຍ ງາມ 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 ບໍ່ມີບົ້ງ ບໍ່ມີຫຍັງນີ້ ຕອນນີ້ ບໍ່ໄດ້ສີດຢົມສີດຢາດອກ ປູກຕາມທຳມະຊາດ ເພາະມັນເປັນປ່າເນາະ ມັນເປັນປ່າແບບນີ້ນະ ມັນເປັນປ່າແບບນີ້ ປູກໃສ່ໃນປ່າ ຕັດຕົ້ນໄມ້ເອົາ ແລ້ວກໍປູກເລີຍນີ້. ດາວເຮືອງ ດາວເຮືອງເດ້ ສ່ຳກອງເຂົ້າ ເຈົ້າຂອງເພິ່ນ 30 ໂລ.